ຈິງຫຼີດລຸ້ນແລກເນາະ ກໍຖືວ່າໃຫຍ່ ໃກ້ຈະຕິດປີກແລ້ວເນາະ. ໃຫ້ມັນກິນໃບດອກຮັກເນາະ ໃບດອກຮັກມັນກໍກິນໄດ້ເນາະ ຫຼືວ່າອັນນັ້ນ ຜັກບົ້ງກໍໄດ້ເນາະ ຫຍ້າກໍໄດ້ ແຕ່ວ່າເປັນຫຍ້າໃບສີໃຫຍ່ໆ ແດ່ໜ້ອຍໜຶ່ງ ມັນກໍກິນໄດ້ຄືກັນ. ອັນນ່າ ຜັກອີ່ຫຍັງ ເຮົາເອີ້ນວ່າຫຍ້າຄຸມເຫັງຫັ້ນນະ ມັນກໍກິນໄດ້ຄືກັນເນາະ ແຕ່ວ່າບໍ່ຄ່ອຍນິຍົມເອົາມາໃສ່ ເພາະວ່າດຽວມັນຈະມີກິ່ນແຮງເນາະ. ແຕ່ໃບດອກຮັກນີ້ບໍ່ມີກິ່ນເນາະ ກິນໄດ້. ລຸ້ນແລກເນາະ ກໍຍັງສຶກສາຢູ່ ຍັງຄິດຢູ່ວ່າຢາກຊິໃສ່ອີກເຄິ່ງກາງເນາະ ແຜງໄຂ່ນີ້ ຢາກວ່າຊິລຽນໃສ່ເຄິ່ງກາງເນາະ ໃຫ້ມັນໄດ້ຫຼາຍກວ່ານີ້. ຍັງຫາວິທີແບບບໍ່ໃຫ້ມັນຕາຍ ແລະ ສອງມານີ້ໃຫ້ມັນໄດ້ຈຳນວນຫຼາຍເນາະ ພາຍໃນບໍ່ໜຶ່ງເນາະ. ອັນນີ້ໄດ້ໜ້ອຍທີ່ສຸດເດ້ນີ້. ເບິດນີ້ໄດ້ບໍ່ 10 ໂລ ຢ້ານບໍ່ຮອດຊ້ຳ. ໃບດອກຮັກເອົາຂຶ້ນໃໝ່ໆເນາະ ຫັກ ແລ້ວກໍໄປລ້າງນ້ຳເນາະ ລ້າງນ້ຳ ອັນນັ້ນ ລ້າງອັນນີ້ ຕົວມັນຕິດແຖວໃບເຫຼືອງໆ ຂາວໆເນາະ ແລ້ວຈຶ່ງເອົາມາໃຫ້ ມັນກໍກິນປົກກະຕິເນາະ. ຕອນແລງໃຫ້ຫົວອາຫານເນາະ.